ແນະນຳນີ້ກໍ ສ່ວນຫຼາຍນີ້ເຂົາເຈົ້າກໍເຮັດຢູ່ບໍ່? ຮະ ໃຜ? ລູກເຈົ້ານີ້. ໂອ້ ເຮັດ. ເຮັດຢູ່ບໍ່? ຮູ້ຈັກຄວາມຢູ່ບໍ່? ໂດຍ ຮູ້ຈັກວ່າຄວາມແນວໃດ ເຮັດໃນ 3 ປີນີ້ເຮົາບໍ່ໄດ້ເຮັດວຽກເລີຍ. ລູກທາງນ້ອງຫຼັງນີ້ທີ່ເຈົ້າບອກນີ້ ລາວໄປຢູ່ບໍ່? ກໍເຮົາບອກແລ້ວ ລາວບໍ່ໄດ້ຫຼິ້ນນຳໝູ່ນຳຄູ່ເດ້ ມາເຮັດວຽກຕະຫຼອດນະ ລ້ຽງງົວນັ້ນນະ. ນ້ອງຫຼັງນີ້ໄດ໋. ໂດຍ ໂດຍ. ໂອ້ ກຳລັງຖາມທາງພໍ່ເຈົ້າຢູ່ວ່າ ນິໄສແບບໃດວ່າເຈົ້າເປັນຄົນແບບເວົ້າງ່າຍບໍ່ ສອນຟັງ ຮູ້ຈັກຄວາມບໍ່ນະ? ບໍ່ຮູ້ຈັກຄວາມ. ແມ່ນແລ້ວ ຂ້ອຍແບບບໍ່ໄດ້ຟັງຄຳພູດໃຜ. ແນວໃດເດ້? ເອົາ ມາຄ່ຳມືດຢູ່ທີ່ເຂດຂອງທາງນ້ອງຫຼັງເດີມື້ນີ້ເນາະ. ກ່ອນໜ້າກະມາຄ່ຳຢູ່ນີ້ພີ່ນ້ອງເນາະ. ມື້ນີ້ກະຫາກອອກມາແຕ່ເຂດນ້ອງຄຳດີ ແລ້ວກະຍິງຈວດມາພີ້ພີ່ນ້ອງເນາະ. ມາກະພົບເຈີທາງບ່າວບຸນບ້ານປ່າເນາະ ທາງທີມງານຈະເດີນທາງຂຶ້ນມາຮອດມື້ນີ້ ລາວກະພີ່ນ້ອງເນາະ ເມືອວັນເກີດລູກສາວ. ແລະພີ່ນ້ອງເອີຍ ທາງບໍ່ຊຽງກະອີກບໍ່ດົນບໍ່ນານແລ້ວພີ່ນ້ອງເນາະ. ເຮົາຕິດຕາມເບິ່ງໜ້າວຽກງານກ່ອນພີ່ນ້ອງເອີຍ ຖ້ານັ້ນກະຊິໄດ້ກັບເມືອບ້ານກ່ອນເນາະ. ດຽວຈັ່ງໃດເພີ່ມເຕີມຈັ່ງໃດກະດຽວແຈ້ງພີ່ແຈ້ງນ້ອງ FC ເຮົານຳກັນເພີ່ມເຕີມອີກເນາະພີ່ນ້ອງເນາະ. ໂອ້ ເນາະ ເປັນຈັ່ງໃດເນາະ ໄມ້ຫອກຂອກຕາທາງນ້ອງເພິ່ນມາຄົບແລ້ວບໍ່ນີ້ເນາະ. ຖ້າທາງບໍ່ຈັນຢູ່ນີ້ ບໍ່ຊຽງຊິຖາມເພີ່ມເຕີມນຳແດ່ນະພີ່ນ້ອງເນາະ ວ່າຊິໄດ້ປຸກສ້າງມື້ໃດ ແລ້ວກະຊິໄດ້ເອົາສ້າງທີມງານໃດເນາະ ທາງພໍ່ເກດ ຫຼືວ່າທາງພໍ່ແຫຼ້ ທີມງານຢູ່ບ້ານນາ ລ່າສຸດນີ້ສ້າງໃຫ້ທາງນ້ອງປັອບບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ແຕ່ວ່ານັ້ນກະຊິໄດ້ ເພາະວ່າເຂດແມ່ນ້ອງເອິງນີ້ ບໍ່ຊຽງກະເອົາທາງພໍ່ຊ່າງມາ ທີມງານພໍ່ແດ່ຄືກັນຫັ້ນນະພີ່ນ້ອງເອີຍເນາະ. ທາງນັ້ນກະເບິ່ງຟ້າຝົນອາກາດພີ່ນ້ອງເອີຍ ທາງເຂດຂອງທາງແມ່ນ້ອງເອິງ ເພາະວ່າຟ້າຝົນເປັນໃຈ ອາດຊິໄດ້ດຳເນີນການ ແລ້ວກະມີການປຸກສ້າງຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກໍເບິ່ງຕົວຈິງນຳຟ້າຝົນກ່ອນເນາະ. ອັນນີ້ພີ່ນ້ອງເນາະ ອັນນີ້ມັນນ້ຳທະລັກເລີຍພີ່ນ້ອງເນາະ. ນ້ຳຟ້າຝົນຕົກໜັກ ແລະ ທະລັກ ແລ້ວມັນກໍເລີຍທຳໃຫ້ຖະໜົນຫົນທາງເປື່ອຍເຈີນເນາະ. ພີ່ນ້ອງເອີຍ ຊິເຮັດດີສ່ຳໃດກໍບໍ່ທົນເນາະພີ່ນ້ອງເນາະ ກັບຟ້າຝົນອາກາດນີ້ ມັນສຸດກິ່ງກະລິ່ງຢູ່ແລ້ວເດ້ພີ່ນ້ອງເນາະ. ເອົາ ພໍດີນີ້ແຫຼະພີ່ນ້ອງເນາະ ມາພູດມາຄຸຍ ມາອັບເດດ ໃຫ້ທາງພີ່ນ້ອງ FC ເຮົາຮັບຊົມເບິ່ງນຳກັນ ຊ່ວງຈະຄ່ອຍຄ່ຳລົງແລງເນາະ. ກໍສະແດງຄວາມຍິນດີກັບທາງນ້ອງລາງນຳເນາະ ເພາະວ່າທາງນ້ອງເພິ່ນກະງົບສົມທົບນີ້ຢ້ານມາຄົບແລ້ວພີ່ນ້ອງເນາະ. ເບິ່ງນີ້ ໂອ້ ໄປຢູ່ເຮືອນລາວມີຫຼອກຟືນຫຼອກໄຟ ພໍໄດ້ແຈ້ງຮຸ່ງແສງສະຫວ່າງ. ກິ່ນຍ່ຽວແບ້ເນາະ ຜະລຶກແທ້ນີ້ ກິ່ນແຮງດີໆນີ້. ໂອ້ຍ ເອົາ ເບິ່ງກ່ອນເນາະ. ເອົ້າ ນອນຢູ່ຫັ້ນບໍ່ນະ? ໂອ້ ໃສຍ່າງມາເບິ່ງຢູ່ນີ້ ຍ່າງອອກມາພີ້ເຈົ້ານັ້ນ ມັນຍັງມືດຢູ່ເນາະ. ໂອ້ ໂອເຄ ໂອເຄ ໃຫ້ນີ້ລະ ຢືນຢູ່ນີ້ລະ. ລຸກຂຶ້ນກໍໄດ້ ເພາະລຸກຂຶ້ນມາພີ້ ຫຍັບມານີ້ກ່ອນກໍໄດ້. ເນາະ ອັນນີ້ພໍ່ນ້ອງລັງເດ້ພີ່ນ້ອງເນາະ. ພໍ່ນ້ອງລັງ ແລ້ວກະຄັນຊິເວົ້າກະພໍ່ແທ້ໆນີ້ແຫຼະເນາະ. ໂດຍ ໂດຍ. ແລ້ວກະລູກເຈົ້າແທ້ໆແລ້ວພຸ້ນນະເນາະ. ໂດຍ. ເບິ່ງເດີ ເຈົ້ານອນຢູ່ໃນຫັ້ນ ຍຸງບໍ່ກັດເຈົ້າບໍ່? ເອີຍ ກັດຢູ່ ກັດຢູ່ແຫຼະ ກັດແລ້ວ. ໂທດເດີ ນີ້ໄມກ່ອນ. ນີ້ໄດ້ນອນຢູ່ໃນນີ້ ຍຸງບໍ່ກັດບໍ່? ກັດແລ້ວ ກັດກໍກັດທຳມະດານີ້ແຫຼະ ພໍເຄີຍນະ. ຄືຊິນເຄີຍເລີຍເນາະ. ໂດຍ ໂດຍ. ເອົາ ແຫຼະພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເນາະ. ຊ່ວງຄ່ອຍຄ່ຳລົງແລງມື້ນີ້ກໍ ໂດຍ ມາເຢືອນເນາະ. ໂດຍ ດຽວຈັ່ງຖາມທາງນ້ອງເພິ່ນພີ່ນ້ອງ ທາງນ້ອງເພິ່ນ ທາງບ່າວບຸນຖາມຂ່າວຢູ່ເນາະ ຖາມທາງ ໂດຍ ພໍ່ຕູ້ລາວກ່ອນ. ເນາະ ພໍ່ຕູ້ນີ້ຊື່ຫຍັງ ເຮົາລືມເລີຍ. ເກັ່ງ. ພໍ່ເກັ່ງບໍ່? ເກັ່ງ ເອີ ເກັ່ງ. ເກັ່ງກ້າຫານນີ້ແຫຼະເນາະ ເກັ່ງກ້ານີ້ແຫຼະເນາະ. ເກັ່ງກ້າກໍຊື່ຊື່ໆນະ ບໍ່ໄດ້ເກັ່ງ. ຊື່ໄດ້ເກັ່ງຊື່ ຊື່ອັນນ່າ ຕາມນາມຊື່ໆເນາະ. ໂດຍ. ວ່າກໍເກັ່ງຫັ້ນແຫຼະເນາະ. ເອົາ ບໍ່ໄດ້ເກັ່ງ. ຄັນບໍ່ເກັ່ງຊິໄດ້ລູກໄດ້ເຕົ້າເນາະ. ຮືອນຢູ່ກໍບໍ່ໄດ້ ຊິເກັ່ງຫຍັງນະ. ກໍເກັ່ງນຳລູກນຳເມຍຫັ້ນແຫຼະ. ມັນເກັ່ງ ມັນບໍ່ເກັ່ງທຸກແນວແຫຼະ. ຊື່ແທ້ໆນີ້ເນາະ. ຊື່ແທ້ໆແຫຼະ. ໂດຍ ໂດຍ. ອາຍຸຈັກປີແລ້ວ? 51. 51 ປີ. ໂດຍ. ເຈົ້າກັນກັບເມຍນີ້ ອັນນ່າ ອາຍຸໃຜຫຼາຍກວ່າກັນ? ໂອ້ ເຮົາຫຼາຍແລ້ວ. ເຈົ້າອາຍຸຫຼາຍກວ່າ. ໂດຍ. ເອົ້າ ແຕ່ວ່າເມຍເຈົ້າກໍຄືວ່າເຖົ້າກວ່າເຈົ້າເດ້. ຮະ ເຖົ້າແລ້ວ ລາວເຮັດວຽກຕະຫຼອດນະ. ເຮົາກໍ ແຕ່ວ່າເຈົ້ານັ້ນອາຍຸຫຼາຍກວ່າເມຍເນາະ. ໂດຍ. ພີ່ນ້ອງເອີຍ ໂດຍ ໂດຍ. ເມຍເຈົ້າອາຍຸເທົ່າໃດຊະ? ເອົາອາຍຸໄດ້ລະຫວ່າງ 40 ສ່ຳນັ້ນແຫຼະ. 40 ປາຍ. 40 ປາຍ. 40 ປາຍກໍຄືວ່າລະເຮັດວຽກຫຼາຍເນາະ ມັນກໍ ໂດຍ. ການຢູ່ການກິນເຮົານຳແດ່ເນາະ ກໍເລີຍອາຍຸກໍເຖົ້າໄວ ພີ່ນ້ອງເອີຍ. ຄັນຊິເວົ້າກໍເຖົ້າໄວກວ່າອາຍຸເນາະ. ຕາມເຮົາເຮັດວຽກຫັ້ນແຫຼະ. ເນາະ ເອົາ ເອົາລະເນາະ ເປັນຈັ່ງໃດ ອັນ ຕອນນີ້ນຳຄອບຄົວເຈົ້ານີ້ຢູ່ນຳກັນຈັກຄົນດຽວນີ້ນະ ລວມເບິດນະ? ຫ້າຄົນ. ມີໃຜແດ່? ຫ້າຄົນລະຢູ່ເຮືອນ. ຜົວເມຍ. ລູກຈັກຄົນ? ລູກສາມ. ລູກສາມຄົນ. ໂດຍ. ລູກສາມຄົນເນາະ ອັນນ່າ ລູກຊາຍອ້າຍຂອງທາງອັນນ່ານ້ອງລັງນະຜູ້ໜຶ່ງເນາະ. ແລ້ວກໍຕໍ່ມານ້ອງລັງ ແລ້ວກໍມີຄົນນ້ອຍອີກຄົນໜຶ່ງແມ່ນບໍ່? ເອີຍ ອ້າຍທາງນີ້ເດ້ ແຕ່ວ່າ ສາມຫົກ ອັນອ້າຍກົກນະແມ່ນທາງນ້ອງທິງເນາະ. ອໍ ອ້າຍກົກກໍເລີຍພຸ້ນ ໄປເອົາໄດ້ຜູ້ຍິງອີກ ເພິ່ນເອົາຜົວແລ້ວ. ເອົ້າ ບໍ່ໄດ້ແມ່ນນ້ອງທິງບໍ່ເປັນລູກກົກນະ? ບໍ່ແມ່ນ. ຍັງມີອີກຢູ່? ອໍ ລາວເມຍຢູ່ບ້ານໃດອັນນັ້ນນະ? ພຸ້ນ ວິລະ. ວິລະ. ອໍ ຄືເອົາໄກແທ້. ເອົາຜົວໄດ້ ຜູ້ຊາຍ ຜູ້ຍິງນັ້ນ. ຜູ້ຍິງບໍ່? ໂດຍ ໂດຍ. ໂອ້ຍ ນັ້ນແຫຼະເນາະ ກົກ ເອີຍ ກົກ ລາວກໍທຸກຍາກ. ອັນວ່າລາວນັ້ນໄປເອົາຢູ່ຜົວນຳວິລະພຸ້ນບໍ່? ໂດຍ ໂດຍ. ຜົວອັນຢູ່ວິລະກໍອັນເປັນຄົນອັນຊົນລາວເທິງຄືກັນນີ້ບໍ່? ລາວເທິງນີ້ແຫຼະ. ເອົາ ມືດເທື່ອພີ່ນ້ອງເອີຍ ລາວມາຢ້ຽມຢາມເຈົ້າຢູ່ບໍ່? ລາວກໍມາຢູ່ນະ. ມາຢູ່ເດ້. ລູກຈັກຄົນແລ້ວນະຜູ້ນັ້ນນະ? ລູກສອງ. ສອງຄົນ. ໂດຍ. ເອົາ ພໍມາຢືນຢູ່ພີ້ເບິ່ງຢູ່ຫະ. ຢືນມຸມນີ້ແຈ້ງບໍ່ປະຈັກພີ່ນ້ອງ. ເນາະ ໂອ້ຍ ໂອເຄ ອ່ະ ຢືນຫັ້ນລະ. ລູກນຳກັນນັ້ນສອງຄົນ. ໂດຍ. ຫັ້ນແຫຼະພີ່ນ້ອງເນາະ ທີນີ້ມັນມຸມມືດແດ່ ໄຟແຍ່ມາ ກໍໄດ້ປິດມາພີ້ກ່ອນ. ໂດຍ. ເອົາ ກ່ອນອື່ນກໍຫັ້ນແຫຼະ ດີໃຈນຳເດີ ຊິໄດ້ເຮືອນແຫຼະເນາະ. ໂອ້ ດີໃຈແລ້ວ ໝົດເທົ່ານັ້ນແຫຼະ. ແຕ່ວ່າອຸກແຕ່ພໍເຈັບນັ້ນແຫຼະ. ເປັນຈັ່ງໃດຄືວ່າເຈັບ? ໂອ້ ເຈັບແລ້ວ ກໍຕ້ອງມາບ້ານນີ້ເດ້ ເຮັດໂຕນີ້ ປຸ້ນເຮົາໄປສັກລະ. ອ້າວ ເອົ້າ ສັກເດ້ ສັກໄປໂຮງໝໍປີວ່າກິນຢາແລ້ວກໍເດ້ ຊ່ຳນີ້ຢືນໄດ້. ແນວນັ້ນມັນເປັນແຕ່ຫຼາຍປີແລ້ວນະ ມັນເປັນ ໂດຍ ກ່ຽວກັບສຸຂະພາບຮ່າງກາຍເນາະ. ສຸຂະພາບຮ່າງກາຍ. ກໍເລີຍເຈັບປວດເນາະ ບວກກັບເຮົາເຮັດວຽກເຮັດງານແດ່. ເຮົາກໍປັດລູກເຕົ້າຫັ້ນແຫຼະ ລູກຜູ້ຍິງຫັ້ນແຫຼະ ຫາລ້ຽງເງາະລ້ຽງງົວ ເຮົາບໍ່ໄດ້ລ້ຽງນຳເຂົາເດ້ ຢ່າເຂົາອັນນັ້ນນະ. ໃຫ້ລູກເຕົ້າຫັ້ນແຫຼະ ເຮັດວຽກເຮັດງານເນາະ ເຮົາກໍເຖົ້າແລ້ວ. ເຖົ້າແລ້ວນະ. ເຖົ້າແກ່ແລ້ວກໍໃຫ້ລູກເຕົ້າຫັ້ນແຫຼະ ຊ່ອຍວຽກຊ່ອຍງານເນາະ. ໂດຍ ໂດຍ ແມ່ນແຫຼະ. ພໍຊິໃຫ້ແຕ່ທາງເຮົາເຮັດກໍບໍ່ໄຫວແລ້ວເນາະ. ນັ້ນແຫຼະ ໃນປາກເຮົາກໍບອກເຂົາຊື່ໆ ແນວນັ້ນແນວນີ້ ລູກເອີຍ ແນະນຳເນາະ. ແນະນຳເຂົາຊື່ໆ ແລ້ວກໍເຂົາກໍນັບຖື. ຄັນແນະນຳນີ້ກໍ ອັນສ່ວນຫຼາຍນີ້ເຂົາເຈົ້າກໍເຮັດຢູ່ບໍ່? ຮະ ໃຜ? ລູກເຈົ້ານີ້. ໂອ້ ເຮັດ. ເຮັດຢູ່ບໍ່? ຮູ້ຈັກຄວາມຢູ່ບໍ່? ໂດຍ ຮູ້ຈັກບອກຄວາມແນວໃດ ເຫັນ 3 ປີນີ້ເຮົາບໍ່ໄດ້ເຮັດວຽກເລີຍ. ລູກໄດ້ເຮັດ. ຄືອັນນີ້ເດ້ສາຍຸກ ອັນຄືທາງນ້ອງລັງນີ້ທີ່ເຈົ້າບອກນີ້ ລາວໄປຢູ່ບໍ່? ກໍເຮົາບອກແລ້ວ ລາວບໍ່ໄດ້ຫຼິ້ນນຳໝູ່ນຳຄູ່ເດ້ ມາເຮັດວຽກຕະຫຼອດນະ ລ້ຽງເງາະລ້ຽງງົວນັ້ນນະ. ນ້ອງລັງນີ້ໄດ໋. ໂດຍ ໂດຍ. ໂອ້ ບໍ່ແມ່ນຄົນໄປມັກຫຼິ້ນມັກທ່ຽວເນາະ. ອັນນັ້ນເຮົາບອກ ແຕ່ວ່າຜູ້ບ່າວໄປຫຼິ້ນກໍ ເຂົາບໍ່ກ້າແບບຄົນໃນນັ້ນນະ ຄົນເຮັດວຽກເນາະ. ຄົນບໍ່ໄດ້ຊົນຊໍນຳໃຜນະ. ມານັບຖືພໍ່ແມ່. ແຕ່ວ່າລາວເວົ້າຫຍັງນີ້ກໍ ເຈົ້າເວົ້າຫຍັງນີ້ລາວກໍເຊື່ອຟັງຢູ່ເນາະ. ໂອ້ ຟັງມາເທົ່ານັ້ນແຫຼະ. ໂອ້ ໃຄຢູ່ຊະເນາະ. ອັນນັ້ນລະ ເຮົາກໍບຸນຢູ່ນັ້ນແຫຼະ ທັງແບບທີມງານ ແບບພໍ່ແມ່ຊ່ອຍນີ້ແຮງບຸນນີ້ແຫຼະ. ເອົາມາລູກເອີຍ ຄັນຈະໄດ້ລູກຢາກຜົວກໍບອກພໍ່ບອກແມ່ຜູ້ນັ້ນຜູ້ນີ້ຜູ້ນີ້ລະ. ແມ່ນແຫຼະເນາະ. ເຮົາຈັກຮູ້ແລ້ວເດ້ ນັ້ນນະ ໄປໃສກໍໄດ້. ອັນນີ້ເຂົານັບຖື ຍັງນ້ອຍນີ້ກໍບໍ່ເວົ້າ ແຕ່ນີ້ຕໍ່ໄປກໍນັ້ນແຫຼະ ພໍ່ແມ່ບອກ. ໂດຍ ລາວກໍເປັນຄົນຂະຫຍັນນະ ບໍ່ໄດ້ຂີ້ຄ້ານນ້ອງລັງເນາະ. ໂດຍ ໂດຍ ບອກງ່າຍສອນຟັງເນາະ. ເຫັນລາວກໍໄປຕະຫຼອດ. ຄັນຊິເວົ້າກໍແບບເປັນຄົນແບບບ້ານໆເນາະ. ໂດຍ. ເປັນຄົນບ້ານນອກເຮົາ ແບບວ່າຫາຢູ່ຫາກິນ ລ້ຽງງົວລ້ຽງຄວາຍໄປເນາະ. ໂດຍ ອັນນີ້ກໍແບບທີມງານເຂົາມາຫຼິ້ນນີ້ເຮົາເດ້ ແຕ່ມັນຢາກໄປລ້ຽງງົວເດ້ ມັນເຮົາວ່າຢູ່ໂດຍ ປ່ຽນກັນຢູ່ໃຫ້ແມ່ລ້ຽງໃຫ້ໄດ້. ປ່ຽນກັນເນາະ ຜັດກັນ. ເຂົາມາຫຼິ້ນ ເຂົາມາລົມນຳໂຕ ແລ້ວບໍ່ເຫັນໂຕ ແປດໄປລ້ຽງງົວແລ້ວ. ເຮົາບອກມັນຈະໄປ ໃຫ້ມັນຢູ່. ໂດຍ ໂດຍ. ນັ້ນລະ. ກັບແຕ່ລະຄົນນີ້ກໍບອກງ່າຍສອນຟັງເບິດຢູ່ບໍ່ ລູກເຕົ້າເຈົ້າກະ? ໂດຍ ໄປ ໂດຍ ວຽກເຮັດວຽກງານ. ໂດຍ ໂດຍ ບອກຟັງມັນ. ເພິ່ນບໍ່ໄດ້ຂີ້ຄ້ານອີ່ຫຍັງເນາະ. ບໍ່ໄດ້ຄ້ານຫຍັງ ເຂົາບໍ່ໄດ້ຕິຫຍັງນະ. ພໍ່ແມ່ພໍ່ກໍຢູ່ໄດ້ຊ່ຳນີ້ແຫຼະ. ໂດຍ ໂດຍ ດີແລ້ວເນາະ. ນ້ອຍ ບາງຄົນນີ້ ໂອ້ຍ ມັກຫຼິ້ນມັກທ່ຽວໄດ໋ເນາະ. ໂອ້ ໄປ ພໍ່ແມ່ນີ້ອຸກໃຈໄດ໋ພີ່ນ້ອງເນາະ. ບາງຄົນເຮົາເຫັນເດ້ ແບບແຖວນີ້ກໍມີຫຼາຍຄົນເດ້. ແມ່ນຫັ້ນແຫຼະ. ເຮົານີ້ເບິ່ງ ຢູ່ນີ້ກໍດິນເມັດໜຶ່ງກໍບໍ່ໄດ້. ໂດຍ ແຕ່ວ່າຍັງ ເອົາ ເອີ້ນລາວມາພີ້ກ່ອນກໍໄດ້ ນີ້ມາຢືນນຳກັນນີ້. ຈະໄດ້ ຈະໄດ້ລະໄງ ເອົາໄປໄຫນເຢີ ແລ້ວລະບໍ່ເບຍ ເອົາມາຢືນນີ້ກ່ອນກໍໄດ້. ມັນຈັ່ງແຈ້ງແດ່ ຄັນວ່າໄປຢືນຢູ່ໝ່ອງໄມ້ເພິ່ນມັນຢາກມືດ. ໃຫ້ນ້ອງເພິ່ນມາຢືນຢູ່ກາງນີ້ກໍໄດ້. ນີ້ໃຫ້ຢືນຢູ່ກາງນີ້ກໍໄດ້. ໂອເຄ ເອົາ ແລ້ວພີ່ນ້ອງ ເອົາ ສະບາຍດີທາງອັນນ່າ ພີ່ນ້ອງເນາະ ທາງນ້ອງລັງ. ໂດຍ ກຳລັງອັນນ່າ ຖາມທາງພໍ່ເຈົ້າຢູ່ວ່າ ນິໄສແບບໃດບໍ່ເຈົ້າ ເປັນຄົນແບບເວົ້າງ່າຍບໍ່ ສອນຟັງ ຮູ້ຈັກຄວາມບໍ່ນະ? ບໍ່ຮູ້ຈັກຄວາມ. ແມ່ນແລ້ວ ຂ້ອຍແບບບໍ່ໄດ້ຟັງຄຳພູດໃຜ. ແນວໃດເດ້ ບໍ່ໄດ້ຟັງອັນນັ້ນ ຈັກຊິຟັງ ແນວໃດເດ້ບາດນີ້ ຄືບໍ່ຮູ້ຈັກຄວາມນີ້ ໝາຍຕົວຢ່າງຄືແບບ ມານັບຖືພໍ່ແມ່ ແນວນັ້ນ ເຂົາບໍ່ຮູ້ຈັກ ປະມານນັ້ນເນາະ. ຫາກພໍ່ແມ່ບອກແນວໃດກໍເຮົາເຮັດແນວນັ້ນ. ແຕ່ຫຼັງ ແຕ່ມັນບໍ່ຮູ້ຈັກຄວາມລາວເດ້ ມັນກໍ ບໍ່ ອັນເຮົາຊິເຂົ້າໃຈ ຄືວ່ານ້ອງເພິ່ນເວົ້າວ່າ ເຮົາບໍ່ສົນໃຜໃຈນີ້ ຄືແບບຄ້າຍໆວ່າເຮົາຢູ່ກັບຄອບຄົວປະມານນີ້ບໍ່? ແບບບໍ່ໄດ້ໄປຫຼິ້ນໄປທ່ຽວປະມານນີ້ເນາະ. ແນວນັ້ນນະ ມີແຕ່ຫາຢູ່ຫາກິນຊ່ອຍທາງຄອບຄົວພໍ່ແມ່. ນຶກວ່າແບບບໍ່ສົນໃຜ ຄືແບບບໍ່ແມ່ນແບບນັ້ນເນາະ. ມັນບໍ່ໄດ້ບຸນ ມັນມີແຕ່ເຮັດວຽກເຮັດງານ ແລ້ວກໍມັນໄດ້ວຸ່ນໄປຫຼິ້ນໄປລົມນະ ແບບນັ້ນນະ. ຄ່ຳມາແລ້ວກໍນອນ. ໂດຍ ໂດຍ ເອົາລະ ພົບເຈີກັນຍາມຄ່ຳຄືເກົ່າພີ່ນ້ອງ ເພາະວ່າເຮົາກໍມີວຽກໄປຫຼາຍໝ່ອງຫຼາຍບ່ອນແດ່ ກໍເລີຍມາຕົບທ້າຍຄລິບຄ່ຳຢູ່ນີ້. ຖາມທາງພໍ່ເຈົ້າເພີ່ມເຕີມກີ້ນີ້ ເພາະວ່າຍັງລືມຈຳຊື່ລາວແຫຼະພີ່ນ້ອງ ຕັ້ງແຕ່ພຸ້ນແຫຼະ ມັນຊິຍ້ອນໄປກໍຕັ້ງແຕ່ພີ່ສະໃພ້ເຈົ້າຫັ້ນແຫຼະ. ຄລິບເຈົ້ານັ້ນ ບໍ່ຊຽງນະ ເຄີຍຖ່າຍນີ້ຢູ່ນີ້ ຊື້ໜໍ່ໄມ້ຢູ່ນີ້ຢູ່. ໂອ້ໂຫ ລາວໃຫ້ເຂົ້າເປົາໜຶ່ງ ມີຢູ່ ມີຄລິບຢູ່ ແຕ່ວ່າຕ້ອງໄລ່ເບິ່ງກ່ອນ ກັບນ້ອງຫົວຍອງນີ້ ນີ້ບໍ່ຊຽງຊື້ຢູ່ນີ້ນະພີ່ນ້ອງ ແຕ່ວ່າມັນປະມານ 2 ປີທີ່ແລ້ວພຸ້ນ. ກໍຍັງຈຳບໍ່ໄດ້ແລ້ວ. ໂອ້ຍ ມັນ ນີ້ເຈົ້ານີ້ໂຕນີ້ນີ້ ວ່າລະ 2 ປີ ກວ່າໄດ້ 2 ປີເລີຍ ຍັງນ້ອຍໆໜຶ່ງ 7-8 ປີນີ້ແຫຼະ. ໄດ້ 3 ປີແລ້ວບໍ່ 7-8 ປີແລ້ວ ບໍ່ ເວົ້າຜູ້ນີ້ໄດ໋ ອາຍຸປະມານ ອາຍຸລາວນີ້ປະມານນີ້ 5-6-7-8 ປີນີ້ແຫຼະ. ເໝືອນຈັ່ງນັ້ນ ຕອນເຮົາຊື້ໜໍ່ໄມ້ຊ່ອຍຢູ່ນີ້ ຫາໜໍ່ໄມ້ມາຂາຍຢູ່ນີ້. ຄືວ່າແຫຼະ ເຂົາເວົ້າແນວໃດຄືກັນ ເວລາເນາະ ມັນກໍປ່ຽນໄປ. ເອົາເລີຍເດີພໍ່ເດີ ສາ ເອົາ ຂອບໃຈຫຼາຍໆ. ດຽວຊິຖາມທາງນ້ອງເພິ່ນກ່ອນ. ອັນນີ້ມັນ ອໍ ໃສ່ເສື້ອດຳຊ້ຳນີ້ເນາະ ຍຸງບໍ່ເວົ້າເດ້ນີ້ ຍຸງມັກຂະໜາດເລີຍເດ້ເສື້ອດຳ. ໂອ້ ຍຸງມັກ ແຕ່ວ່າຂ້ອຍບໍ່ໄດ້ທັນໄດ້ປ່ຽນຊຸດຫັ້ນນະ. ແມ່ນ ຄົນຊົງນີ້ກໍຄືກັນ ບໍ່ຖືກຂ້ອຍ. ຂ້ອຍບໍ່ທັນໄດ້ປ່ຽນຊຸດຈັກເທື່ອ. ເອົາ ເບິ່ງກ່ອນ ເອົາກັບເຂົ້າໃຫ້ລາວກ່ອນ. ອັນວ່າ ໄປລ້ຽງງົວຄືເກົ່າບໍ່ມື້ນີ້ກະ? ບໍ່ ມື້ນີ້ຖ້າເບິ່ງໄມ້. ອໍ ມື້ນີ້ບໍ່ໄດ້ໄປມື້ນີ້ເນາະ. ໂດຍ. ໄມ້ມາ ເບິ່ງໄມ້ ໄມ້ມານີ້ ມາຄົບມື້ນີ້ເນາະ. ຖ້າເບິ່ງໄມ້ລະ ຖ້າເບິ່ງໄມ້ກໍຖືກແລ້ວ. ມາຄົບເບິດແລ້ວບໍ່ໄມ້ບັດນີ້? ມາຄົບແລ້ວ. ມື້ໃດເພິ່ນຊິສ້າງບັດນີ້ເນາະ? ສ້າງມາ ເພາະວ່າມ້າງເຮືອນນີ້ມື້ອື່ນກໍຄືມື້ອື່ນເລີຍ. ມື້ອື່ນນີ້ມ້າງເຮືອນນີ້ບໍ່? ໂດຍ ມື້ອື່ນ. ເອົ້າ ນອນຢູ່ໃສກ່ອນນະ? ຊິນອນຢູ່ໃສກ່ອນ? ເຮັດຕູບເລີຍ. ມ້າງເຮັດຕູບເລີຍ. ອໍ ມ້າງເລີຍ ຊິເຮັດຕູບເລີຍ. ເອີ ໂອ້ ນີ້ບໍ່ໝ່ອງຊິນອນນະ? ເອີ ຄັນຊິເວົ້າກະມ້າງເອົາຊຸດໂຕນີ້ແຫຼະ ລອງໄມ້ນີ້ມາປຸກໂຕນີ້. ໂອ້ ເນາະ ເລືອດແລ້ວຊະມື້ອື່ນນີ້ເນາະ ມ້າງເຮືອນປາ ສົມບັດເກົ່າແກ່ຊ້ຳເນາະ. ສ້າງຈັກປີແລ້ວນີ້ເຮືອນຫຼັງນີ້? ບໍ່ມີດອກສົມບັດ. ເອົາ ສົມບັດເຮືອນນີ້ແຫຼະ ປຸກໄວ້ ມັນກໍສັງກະສີມັນກໍໄປເບິດແລ້ວເວາະ. ໂດຍ ອັນນີ້ກໍຕ້ອງໄປຢູ່ແລ້ວ. ອັນຈັກປີແລ້ວກໍປຸກຢູ່ຫຼັງເຮືອນຫຼັງ? ບໍ່ຮູ້ຄືກັນແຫຼະ. ເຈົ້າຈຳໄດ້ບໍ່? ຂ້ອຍຈຳຄວາມໄດ້ຢູ່. 10 ປາຍປີ. ອໍ ຕັ້ງແຕ່ນ້ອງລັງຍັງມີນ້ອຍນະເນາະ ໃຫຍ່ຂຶ້ນມານີ້ນອນຢູ່ນີ້ເລີຍ. ຂ້ອຍສ່ຳນ້ອງປືເພິ່ນນີ້ແຫຼະ. ເອີ ສ່ຳນັ້ນແຫຼະ. ປະມານນັ້ນເນາະ. ເອົາ ກໍຊິໄດ້ເຖິງວັນເວລາປ່ຽນໂສມໃໝ່ເນາະ. ຊິໄດ້ແຕ່ງໜ້າແຕ່ງຕາ ແລ້ວກໍປ່ຽນເກາະໃໝ່ແລ້ວບາດນີ້. ຂ້ອຍບໍ່ໄດ້ມັກແຕ່ງໜ້າ. ບໍ່ ນີ້ຂ້ອຍເວົ້າເຮືອນ. ໂອ້ ເວລາຂ້ອຍເວົ້າຄືຕົກໃຈແລ້ວ ຂ້ອຍບໍ່ເຄີຍແຕ່ງໜ້າ. ຢູ່ເຮືອນນີ້. ເອີ ກໍຖືວ່າໄປຕາມອັນນັ້ນແຫຼະ. ເຮົາກໍຈັກຊິເວົ້າແນວໃດຄືກັນລະ. ກໍຄືມຸກໃຈລາວບໍ່ຮູ້ພີ່ນ້ອງ. ແມ່ນ ເຂົາວ່າມ້າງກໍຄືມ້າງເລີຍ. ເອົາ ກະມ້າງແລ້ວກະເຄື່ອງຂອງນີ້ຕ້ອງເອົາໄປເກັບໄວ້ເຮືອນທາງພີ່ສະໃພ້ເຈົ້າກ່ອນກໍໄດ້ເນາະ. ເວັ້ນເອົາເຄື່ອງຂອງສຳຄັນ ຢ້ານວ່າຟ້າຝົນຕົກມາກໍເອົາໄປໄວ້ພຸ້ນກ່ອນ. ໂດຍ. ເອີ ເພາະວ່າເປັນເຂົ້ານ້ຳແນວຢູ່ແນວກິນເນາະ. ກໍຊິນອນຢູ່ກະຕູບຢູ່ນີ້ເນາະ. ໂດຍ ເອີ ເອົາ ນ້ອງລັງພີ່ນ້ອງ ບໍ່ເຄີຍທາລິບສະຕິກຈັກເທື່ອບໍ່? ຫຶ? ທາແກ້ມແດງ. ບໍ່ເຄີຍ. ບໍ່ເຄີຍ. ໂດຍ. ຍິງແວ່ນໄດ້ຊະ? ຍິງແວ່ນ ເຄີຍແຫຼະ. ຍິງແວ່ນເຄີຍຢູ່ບໍ່? ໂດຍ ເຄີຍແລ້ວ ຂ້ອຍມີ ຂ້ອຍເຫັນວ່າຂ້ອຍມີສິວ. ເອີ ກໍຕົກໃຈຊື່ໆວ່າ ວ່າຫຍັງເດ້ ເອ ມີສິວຊັ້ນນະ. ເອີ ເອີ ແມ່ນເນາະ ບາງຄົນກໍຕ້ອງແຍງຢູ່ແລ້ວແວ່ນນັ້ນນະ. ແຕ່ວ່າບໍ່ໄດ້ເຄີຍແຕ່ງໜ້າເນາະ. ໂດຍ ບໍ່ຕ້ອງແຕ່ງກໍໄດ້ນະ. ໜ້າບໍ່ແຕ່ງ ໜ້າທຳມະຊາດ. ບໍ່ຕ້ອງທຳມະຊາດດອກ ວ່າໜ້າກໍໜ້າກໍຂີ້ລ້າຍຫັ້ນແຫຼະ. ເອີ ເຈົ້າວ່າເຈົ້າແຕ່ງໜ້າ ເຈົ້າວ່າເຈົ້າຊິງາມຂຶ້ນກວ່ານີ້ຢູ່ບໍ່ຈັກ? ບໍ່ ລໍໃຫ້ແລ້ວເຮືອນກ່ອນ. ເຈົ້າເຄີຍແຕ່ງຈັກເທື່ອຢູ່ບໍ່? ເລື່ອງແຕ່ງໜ້ານີ້ຂ້ອຍບໍ່ເຄີຍ ບໍ່ຮູ້ ບໍ່ເຫັນນະ. ເອີ ເລື່ອງແຕ່ງໜ້າກໍຈັກເຂົາເວົ້າແນວໃດ ແຕ່ງໜ້າ ເພິ່ນແຕ່ງໜ້າກໍງາມເລີຍເນາະ. ແຕ່ງໜ້າກໍງາມເນາະ. ໂດຍ ເຂົາແທັກນຳໜ້າຂ້ອຍ ເຂົາວ່າ ເອີຍ ໜ້າເຈົ້າຄືມີສິວດີດຳ ປາກກໍແຫ້ງ ໂອ້ຍ. ເອີ ແມ່ນ ເຂົາວ່າຍອມຮັບວ່າປາກແຫ້ງແຫຼະ. ເອີ ເຈົ້າຢາກເບິ່ງຕົວຈິງເຈົ້າບໍ່? ບໍ່ ບໍ່ເປັນຫຍັງ. ຮະ? ເຈົ້າຢາກເບິ່ງບໍ່ ເວລາເຈົ້າແຕ່ງງາມ ເອົາບໍ່? ດຽວຂ້ອຍຊິເຮັດໃຫ້ເຈົ້າເບິ່ງ. ເອີ ຢ່າເອົາມືລົງ. ແຕ່ຊຸດນັ້ນກໍ ເອີ ດຽວເຮັດຢູ່ຊື່ໆເດີ ໜຶ່ງ ສອງ ສາມ ນີ້. ໂອ້ ເຈົ້ານະ. ດຽວໆ ມັນບໍ່ໄດ້ ໃໝ່ ເອົາໃໝ່ ໜຶ່ງ ສອງ ອ້າວ ໂອເຄ ບາດນີ້ເດີ ເຮັດໃຫ້ເຈົ້າ ຊິແຕ່ງໜ້າໄວ້ເຮັດຫຍັງ? ບໍ່ ນີ້ເຈົ້າບໍ່ໄດ້ເຄີຍແຕ່ງໜ້າຈັກເທື່ອບໍ່? ໂດຍ ແມ່ນແຫຼະ. ໂອ້ ຢາກເບິ່ງໜ້າຕົວເອງຊ້ຳ. ອັນນີ້ຈັບພາບຈາກ AI ໄດ້ພີ່ນ້ອງເອີຍ. ໂອ້ຍ ນັ້ນກໍໃຊ້ AI ແລ້ວ. ເອົ້າ ມັນກໍງາມເນາະ ຕົວຢ່າງເບິ່ງກ່ອນເວົ້າ ທຳໃຫ້ພາບນີ້ດູດີແລະສວຍງາມ. ແຕ່ເບິ່ງ ມັນຊິຂຶ້ນມາແບບໃດ? ຂຶ້ນມາແບບຕົວລິງຊັ້ນນະ. ຄືເກົາຫຼີບໍ່ຈັກເນາະ. ໂອ້ຍ ບໍ່ໄດ້ແລ້ວ. ມັນຊິໄດ້ສັນຍານບໍ່ຄ່ອຍດີຊ້ຳ. ບໍ່ເປັນຫຍັງດອກເນາະ. ໂອ້ຍ ບໍ່ໄດ້ ສັນຍານບໍ່ຂຶ້ນຊ້ຳ. ເພາະວ່າເວລາໂຕເປັນສາວກໍຊຸມອ້າຍກໍຍັງມາຢູ່ ຄືບໍ່ຖິ້ມດອກ. ເອີ ສົງໄສຊິໃຫ້ນ້ອງເພິ່ນແຕ່ງຕົວຈິງດີກວ່າເນາະ. ຊື້ແປ້ງມາທາ ມີໂລດເດີ. ໂດຍ. ທາລິບສະຕິກນີ້ຮັບຮອງນີ້ ໂອ້ຍ FC ທາງທີມງານນີ້ຫຼົງໂລດເດ້ນີ້. ບໍ່ຂະໜາດນັ້ນ. ຮະ? ຄືແບບວ່າ ຄືຊິແຕ່ງໜ້າຄືຫຼາຍປານນີ້. ເນາະ. ເອີ ເອົາ ກະນ້ອງເພິ່ນນັ້ນອາຍຸປະມານ 14 ນີ້ແຫຼະເນາະ. 14 ເນາະ ພໍ່ຕູ້ເນາະ. 14 ແມ່ນ ໝົດປີນີ້ 14 ກໍຄືນ້ອງໄຊຫັ້ນແຫຼະ. 13 ຍ່າງເຂົ້າ 14. ໂດຍ. ໂອ້ ປະມານນີ້ພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະ ບໍ່ແຊງກະຈັກຊິຊື້ຫຍັງ ມີແຕ່ຊື້ກັບເຂົ້າມາຝາກ ໂດຍ ເປັນອັນນ່າ ໝູປີ້ງເດີ. ໂດຍ. ນ້ອງ ຂອບໃຈເດີ. ເອົາ ແຫຼະພີ່ນ້ອງ ແຕ່ວ່ານ້ອງເພິ່ນກໍເວົ້າລາວໄດ້ ຖືວ່າໂອເຄໄດ້ພີ່ນ້ອງເອີຍເນາະ. ຕອນເດັກ ແຕ່ຂ້ອຍຈື່ໄດ້ ຂ້ອຍຢາກຈື່ໄດ້ຢູ່ ແຕ່ວ່າຂ້ອຍຈື່ບໍ່ໄດ້ ຈັກແບບວ່າຂ້ອຍມີແຕ່ແບບ ຖ້າໃຫຍ່ຂຶ້ນມາແລ້ວຂ້ອຍໄປແບບທົ່ວທີບທົ່ວແດນ ບໍ່ໄດ້ຈະຈົ່ມເລື່ອງເກົ່າໆຫັ້ນນະ. ແບບວ່າ ຜູ້ນີ້ວ່າສຳຜັດຂ້ອຍຕັ້ງແຕ່ນ້ອຍ ຂ້ອຍຈື່ບໍ່ໄດ້ແລ້ວ. ແຕ່ວ່າຄລິບນະ ບໍ່ແຊງເຄີຍຖ່າຍຢູ່ ເຈົ້ານະຢູ່ນີ້ ແຕ່ວ່າບາງເທື່ອບາງຄລິບນີ້ລົບອອກແລ້ວພີ່ນ້ອງ ເພາະວ່າການຊື້ຂາຍນຳຖະໜົນທາງນີ້ ເຮົາຢ້ານອັນນີ້ ກໍເລີຍລົບອອກແລ້ວພີ່ນ້ອງ ຢ້ານຢູທູບນີ້ປິວ ເພິ່ນຊິເວົ້າກະ ອ້າຍເຄີຍຖ່າຍຂ້ອຍຍັງນ້ອຍໆ ເຄີຍນີ້ ຊື້ໜໍ່ໄມ້ຢູ່ນີ້ກັບນ້ອງເລີຍ ມີຢູ່ຄລິບປະມານ ໜ້າຕາຂ້ອຍເປັນແນວໃດ ສອງສາມຄລິບນັ້ນແຫຼະ ໜ້າຕາຂ້ອຍເປັນແນວໃດ ສົມມຸດ ຢູ່ຖ້າແບບວ່າຮູ້ວ່າເປັນຂ້ອຍ. ໂອ້ຍ ພີ່ນ້ອງເອີຍ ເບິ່ງກ່ອນ ຈັກຊິວ່າແນວໃດເນາະ. ມັນແຕກຕ່າງເນາະ. ມັນກໍແຕກຕ່າງແລ້ວບໍ່ເນາະ ແຕ່ນ້ອຍກັບຍັງໃຫຍ່ບໍ່. ເອົາ ຫັ້ນແຫຼະ ກໍຈັ່ງວ່າກັນເນາະ. ດີແຕ່ວ່ານ້ອງເພິ່ນກໍເວົ້າລາວໄດ້ເກັ່ງພີ່ນ້ອງເອີຍ ທຳໃຫ້ທາງເວລາເຮົາສົນທະນາ ແລ້ວກໍທາງພີ່ນ້ອງຜູ້ເພິ່ນເບິ່ງນີ້ ເພິ່ນກໍເຂົ້າໃຈໃນການຟັງຫັ້ນນະ. ມັນກໍງ່າຍແດ່ ເຈົ້າເວົ້າແລ້ວ ເຈົ້າເວົ້າແບບເຈົ້າຂ້ອຍຈັ່ງຊີ້ໄດ້ນີ້ ກໍຖືວ່າໂອເຄແລ້ວ. ເຈົ້າຂ້ອຍ ໂອເຄກໍໄດ້. ເຈົ້າ ຫຼືວ່າຂ້ອຍນີ້ ມັນເປັນພາສາລາວເດ້ ແບບເຈົ້າເຂົາ ເຈົ້າຂ້ອຍໂດຍຈັ່ງຊີ້ນະ ມັນກໍຖືວ່ານ້ອງເພິ່ນກໍເວົ້າໄດ້ແລ້ວນະພີ່ນ້ອງ. ເນາະພີ່ນ້ອງ ກິນເນາະ ໂພດໂພ ຍ່ຽວແບ້ບໍ່? ຫຶ? ກິນຍ່ຽວແບ້ບໍ່ນີ້ນະ? ໂດຍ ກິນຍ່ຽວແບ້ ໂພດດີໆເນາະ. ຊະ ເອົາຊະເນາະ ມີແຕ່ວ່າເບິ່ງກ່ອນພີ່ນ້ອງ ວັນເວລາມື້ອື່ນພຸ້ນແຫຼະ ຄັນນັ້ນຊິມາຢ້ຽມຢາມທາງນ້ອງເພິ່ນ ຄືວ່າມ້າງເຮືອນເນາະ. ໂອ້ ໂຈດຈາດອີ່ຫຼີນີ້ພີ່ນ້ອງເນາະ. ຄືຊິແບບວ່າພັງທະລາຍພຸ້ນແຫຼະ. ພວກແລ້ວມື້ນີ້ເນາະ. ໂດຍ ຈະເບິ່ງຄືກັນ. ພາ FC ມາເບິ່ງແດ່. ເອົາ ລຸ້ນຊົມນຳກັນເນາະ ວ່າຊິເປັນຈັ່ງໃດ. ຄືງ່າຍແຫຼະ ມາເຮືອນນີ້ ຄ້ອນແລະທຸບໂລດແຫຼະ ຫຶມໂລດແຫຼະ. ມ້າງນີ້ບໍ່ຍາກດອກ ບັດປຸກສ້າງຫັ້ນແຫຼະ ມັນອັນນີ້ເນາະ ມັນລຳບາກ ມັນຊິແລ້ວ. ໂດຍ ເນາະ ໄປຊະເນາະ ມີແຕ່ວ່າຄ່ຳມືດແລ້ວພີ່ນ້ອງເອີຍ ມາຢ້ຽມຢາມຍາມຄ່ຳຍາມມືດ ມື້ອື່ນຈັ່ງວ່າກັນເນາະ. ມື້ນີ້ຂໍໂຕກ່ອນ ບັດນີ້ພີ່ນ້ອງເອີຍ ມາຢ້ຽມມາຢາມທາງນ້ອງລັງ ແລະ ທາງຄອບຄົວລາວເນາະ. ຖ້າມີຫຍັງເພີ່ມເຕີມຈັ່ງໃດກໍດຽວຖາມພູດຄຸຍນຳກັນອີກເນາະ. ອ້າຍເດີນທາງໄປກ່ອນເດີ. ໂດຍ ກັບເມືອຫ້ອງກ່ອນ. ສະບາຍດີ ສະບາຍດີ ແລ້ວເພິ່ນຄົນບໍ່ໄດ້ຂໍລອງ ເນາະ ພີ່ນ້ອງ ທາງນີ້ກໍຕະຫຼົກຄືກັນແຫຼະພີ່ນ້ອງເອີຍເນາະ. ໂອ້ ກໍເວົ້າຊັ້ນຊະເນາະ ຊັ້ນນະ ກໍເປັນຄົນຕະຫຼົກອີກຄົນໜຶ່ງໄດ໋ເນາະ. ກໍແບບວ່າໜ້າຂ້ອຍຄືຕະຫຼົກຊັ້ນນະເນາະ. ກໍເວົ້າຕະຫຼົກ ຢ່າຫົວເດ້ ບໍ່ເຄີຍຫົວແຮງປານນີ້. ເອົາ ເອົາລະ ບໍ່ເປັນຫຍັງເນາະ. ໂອເຄເນາະ ເອົາ ບາຍບາຍພີ່ນ້ອງເນາະ ດຽວຈັ່ງວ່າກັນມື້ອື່ນ. ເດີນທາງກ່ອນ ເອົາໄມ້ມາໃຫ້ອ້າຍແດ່. ໂອເຄ ໄປແລ້ວເນາະ. ເບິ່ງໄມ້ເນາະ ເຕັມເລີຍນີ້ພີ່ນ້ອງເອີຍ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ມືດລະ. ໂທ້.